ສຸກສະບາຍດີ FC ທຸກຄົນ ມາພໍ້ກັບຊ່ອງອາຈານເອນ້ອຍ ໄກ່ວິໄຊອີກຄືເກົ່າພີ່ນ້ອງ. ມາພໍ້ຢູ່ບຸນບ້ານໜອງເງິນເຮົາເດີ ມື້ນີ້ພີ່ນ້ອງເດີ. ອາຈານເອນ້ອຍ ໄກ່ວິໄຊກໍໄດ້ມາຮອດມາເຖິງບຸນບ້ານໜອງເງິນເຮົາມື້ນີ້ ກໍຊວນ FC ທຸກຄົນມາບຸນນຳກັນເດີ ມື້ນີ້ເດີ FC ເດີ. ຖືວ່າມື້ນີ້ແມ່ນມື້ຕັ້ງບຸນ ມື້ອື່ນຖືວ່າປ່ອນບາດສັງຄະທານສຳເລັດເສັດສິ້ນ. ນີ້ແຫຼະ ບ່າວແອກໍຍັງນັ່ງຢູ່ໃນໂຕະນຳເພິ່ນນີ້ແຫຼະ. ກີ້ນີ້ນັກຮຽນເຂົາສະແດງແລ້ວແຫຼະພີ່ນ້ອງເອີຍ. ຕອນນີ້ກຳລັງຊິຮັບປະທານອາຫານພີ່ນ້ອງ. ມາເດີ FC ທຸກຄົນເດີ ມາຮັບປະທານອາຫານນຳກັນເດີ. ນີ້ເພິ່ນກໍໄດ້ມາຮັບມາຕ້ອນນີ້ເລີຍນີ້ ຈີ່ພາເຂົ້າ. FC ເຮົາທຸກຄົນເຫັນກໍຝາກກົດໄລກົດແຊກົດຕິດຕາມແດ່ເດີ FC ທຸກຄົນເດີ. ກົດໄລກົດແຊແດ່. ວ່າພາ FC ໄປສ່ອງເບິ່ງທາງເທິງອີກບາດນີ້. ນີ້ ທ່ານກຳ ລົງຮັບປະທານອາຫານວ່າ. ເຫັນບໍ່ FC ນີ້ ທາງເທິງ ທາງຫົວແຈກເຮົາພີ່ນ້ອງນີ້. ພາ FC ຂຶ້ນມາເບິ່ງນີ້ ເໝິດທຸກໝ່ອງຊຸບ່ອນນີ້ແຫຼະນີ້ ກຳລັງເພິ່ນຮັບປະທານອາຫານ. ນີ້ທາງນີ້ພີ່ນ້ອງ ກຳລັງຮັບປະທານອາຫານ. ໂດຍ ອັນນີ້ແມ່ນເຄື່ອງຮັບມອບຂອງຂວັນໃຫ້ນັກຮຽນບໍ ຫຼືວ່າຕູ້ບໍລິຈາກບໍ? ຮັບຊອງເນາະ ແມ່ນແຫຼະ. ຖືວ່າໄດ້ອັນໃສ່ຊອງແຕ່ລະບ້ານເນາະ. ຖືວ່າບັດເຂົ້າບຸນເຮົາກໍແມ່ນ ແຕ່ລະບ້ານມາກໍໄດ້ປ່ອນໄວ້ນີ້ເນາະ. ແມ່ນໆໆໆ ໂດຍໆໆ ຂອບໃຈ ຂອບໃຈ. ແມ່ນຕູ້ອັນເພິ່ນຮັບຊອງ ເພິ່ນໄດ້ເຮັດອັນຊອງບໍລິຈາກເດ້ພີ່ນ້ອງ. ຖືວ່າແຕ່ລະບ້ານເນາະ ຜູ້ໃດໄດ້ຮັບອັນບັດເຂົ້າບຸນ ເພິ່ນໄດ້ເຮັດບັດເຂົ້າບຸນຈ່າຍໃຫ້ເດ້ເນາະ. ຍາດຕິພີ່ນ້ອງ ຜູ້ໃດມາກໍໄດ້ມາປ່ອນໃນຕູ້ເພິ່ນນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ປັນມັນກໍຍາກເນາະ ອອກຕົນຍາດໂຍມ ມາເອງມັນ ຄັນເວົ້າເລື່ອງບຸນ. ໝົດສ່ຽວນີ້ກຳລັງຮັບປະທານອາຫານເນາະ. ໃຜກໍຢາກໄດ້ ຄັນເວົ້າເລື່ອງບຸນ. ຄັນທາງໄປນະລົກມັນພັດແປງ. ເຊີນ ເຊີນ ເຊີນຮັບປະທານອາຫານບາດນີ້. ທາງສອງເສັ້ນອັນນີ້. ໂດຍ ອັນນາຍຊານບໍ່ໄດ້ ຄັນເປັນແປນແລ້ວແມ່ນທາງໄປນະລົກໄດ້ແມ່ອອກເອີຍ. ໂດຍ ໂດຍ ເຈົ້າພາບເພິ່ນບໍ່ກິນເດ້ ຢ້ານຄົນແຂກບໍ່ອີ່ມ. ບໍ່ແມ່ນ. ໂດຍ ໂດຍ ຢ້ານແຂກບໍ່ອີ່ມ. ໂດຍ ໂດຍ ໂອ້ຍ ເຈົ້ານ້ອຍກໍເມືອເຮືອນເພິ່ນໄດ໋ນີ້. ຫົກໃຈ ຫົກຈິດຫົກໃຈ ອອກຕົນຍາກ ຄ້ຳອຸປະຖຳຄ້ຳຊູ. ເອົາ ຍໍໄປທາງທົ່ວມັນເທິງທາງນັ້ນເດ້ຊັ້ນ. ທາງນັ້ນ ໄປທາງພຸ້ນແຫຼະ. ນັ້ນແຫຼະ ເພິ່ນວ່າເພິ່ນຊິພາໄປ ໂຕນີ້ເດ້ ສາຍພານນີ້ເປັນຫຍັງ? ໂຕນີ້ຄືອັນໜ້ອຍແທ້ໂຕນີ້. ທາງໄປນະລົກແລ້ວມັນແປນ ໃຜກໍຢາກໄປ. ພໍກັນແລ້ວບໍ່? ພໍແລ້ວ ພໍແລ້ວ. ໃຫ້ທົ່ວໃຫ້ເຖິງກັນແລ້ວເວີຍ. ເທົ່ານັ້ນລະ ເຮົາຊິເຮັດຈັ່ງໃດຈັ່ງຊິໄດ້ ຊັ້ນ ທຳບຸນເນາະ ທຳຫຼາຍກໍໄດ້ຫຼາຍ ທຳໜ້ອຍພັດຈະໄດ້ຫຼາຍ ມັນບໍ່ແມ່ນເນາະ. ຖືວ່າມື້ແລງນີ້ມີວົງດົນຕີ ເຮົາ ມາລົງວົງດົນຕີໃຫຍ່ເດ້ພີ່ນ້ອງເອີຍ. ສຽງສະຫວັນເພິ່ນຊິໄດ້ມາເສບຢູ່ນີ້ແຫຼະມື້ແລງນີ້. ເດ້ ລົດເພິ່ນຈອດພຸ້ນ ແມ່ນລົດວົງດົນຕີສຽງສະຫວັນເພິ່ນຊິມາໄດ້ມາເສບໃນງານ ຮັບໃຊ້ພີ່ນ້ອງຊາວໜອງເງິນເຮົາ ກຽມເງິນກຽມຄຳໄວ້ມາຊື້ເບຍຊ່ອຍເພິ່ນເດີພີ່ນ້ອງ ມື້ແລງເດີ. ນີ້ແຫຼະເພິ່ນຊິລົງເດີ່ນນີ້ແຫຼະພີ່ນ້ອງນີ້. ນີ້ເດີ່ນໂຕນີ້ແຫຼະເພິ່ນຊິລົງ. ກໍຕ້ອງໄດ້ກິນຫຼາຍ ເພິ່ນວ່າໄດ້ກິນ ຖ້າເຮົາຫວ່ານລົງດິນແລ້ວບຸນກໍຄືກັນ ເຮົາທຳໄປແລ້ວຈັ່ງໃດເຮົາກໍຕ້ອງໄດ້ເນາະ. ເກີດມາເປັນມະນຸດຊາດໜຶ່ງຊາດໜຶ່ງ. ມາເດີ FC ທຸກຄົນເດີ ມາຮັບປະທານອາຫານນຳກັນນີ້ ກຳລັງຮັບປະທານອາຫານນີ້. ຢ່າງທີໜຶ່ງ ແຕ່ບ່າວແອບໍ່ໄດ້ກິນນຳເພິ່ນ ເບິ່ງເພິ່ນກິນຢູ່ ຂາດກິນ ຢ້ານເພິ່ນບໍ່ອີ່ມ ເນາະ ຂາດກິນນີ້ ສອງ ນາຍຊານນີ້ກໍບໍ່ໄດ້ຮັບປະທານນຳເລີຍນີ້ ເພິ່ນກໍຢ້ານອັນແຂກບໍ່ອີ່ມເພິ່ນວ່າ. ສາມ ໂດຍ ໂດຍ ທານ ນີ້ພໍ່ບ້ານສົມໝາຍແດ່ມານຳກັນມື້ນີ້ ໄດ້ມາຮ່ວມງານເພິ່ນຢູ່ບຸນບ້ານໜອງເງິນເຮົາ ກໍປະເສີດແລ້ວ ອອກຕົນຍາດໂຍມ. ເຂົ້າເພິ່ນກໍໄດ້ຫຼາຍເດ້ພີ່ນ້ອງເອີຍ ເພິ່ນເຮັດບຸນກອງເຂົ້າມື້ນີ້ພີ່ນ້ອງ. ບໍ່ໃຫ້ຂາດສາມຢ່າງເນາະ ຖ້າເຮົາໄດ້ໃນສາມຢ່າງບຸນເນາະ. ຄັນບໍ່ເຮັດເອົາມັນກໍບໍ່ໄດ້ ຄັນບໍ່ທຳເອົາມັນກໍບໍ່ໄດ້ ໄດ້ອອກຕົນຍາດໂຍມ. ບັດເງິນເຈົ້າກໍພັດຢາກໄດ້ ກິນເຈົ້າກໍພັດຢາກກິນ. ຄລິບນີ້ກໍມາຮອດນີ້ກໍຈົບຊ່ຳນີ້ເດີ ເອັຟຊີທຸກຄົນເດີ ຖ້າຕິດຕາມຄລິບໜ້າ ຄລິບນີ້ຂໍລາພີ່ລານ້ອງ ເອັຟຊີທຸກຄົນ ຢູ່ດີມີແຮງ.